ໄປບຸກເລີຍບາດນີ້. ມາອີກແລ້ວ ເດີນທາງອີກແລ້ວພີ່ນ້ອງເອີຍ. ມາອີກແລ້ວ ເດີນທາງອີກແລ້ວພີ່ນ້ອງເອີຍ. ນີ້ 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 ເຮືອກໍຢາກຄານີ້. ໄປທາງໃດມື້ນີ້ ໄປທາງໃດ? ໄປບ້ານກະບົງ. ຮະ? ບ້ານກະບົງ. ກະບົງ. ແມ່ນ. ໂອ້ ເຈົ້າເຄີຍໄປຈັກເທື່ອລະ? ຍັງບໍ່ເຄີຍໄປຈັກເທື່ອ. ໂອ້ ຫຼໍ່ເນາະເຈົ້າເນາະ. ລຸຍໄປເລີຍ ລຸຍໄປເລີຍ. ນີ້ ພາກັນຢືນເຊເວຢູ່ຜູ້ໃດກໍໄດ້. ເອົາຄົນລົງເບິດແລ້ວກໍຍູ້ໄປ ແລ້ວຊິເປັນຫຍັງ ເປັນໄດ? ລາຄາ ຮະ? ຊຸກໆໃສ່ກັນແດ່ ຊື້ຫຼາຍ. ເອົ້າ ມືກອງເລີຍເນາະ ມືກອງຂ້ອຍ. ວ່ານ້ຳເທີນແຫ້ງຫຼາຍ ພີ່ນ້ອງ ນ້ຳເທີນແຫ້ງຫຼາຍ. ອັນນີ້ໂຕຄວາຍເດີ ໂຕຄວາຍເດີ ນີ້ເດີ. ນີ້ຖືວ່າເຮືອຄາ ພາກັນຊຸກເຮືອໃຫ້ພ້ອມເນາະ. ຈັກເພິ່ນກໍໃຊ້ສອງຈັກເພິ່ນພຸ້ນນະ. ເຮັດ ບຸກເພິ່ນບຸກໄກ່ນ້ອງເຮົາເຮັດ. ຂະໜາດໃຊ້ຈັກສອງຍັງບໍ່ໄປພີ່ນ້ອງເອີຍ. ເຮັດ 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 ເຮັດ. ວາຍ ວາຍ. ຮອດກໍບົງຮຽບຮ້ອຍເນາະ ມາເຖິງທີ່ຢ່າງປອດໄພ. ໂອເຄ ໂອເຄ. ໂອ້ ເດັກໆກໍບົງເຮົາ. ເຂົາເຈົ້າລົງມາຫຼິ້ນນ້ຳເນາະ ອາບນ້ຳ. ຊ່ວງນີ້ອາກາດຮ້ອນເນາະ. ແມ່ນ ເຊື່ອ ແມ່ນແຫຼະ ແມ່ນແຫຼະ. ຮອດເປັນທີ່ຮຽບຮ້ອຍ. ບ້ານເຂົາເຈົ້າຍັງເປັນບ້ານດັ້ງເດີມຢູ່ເດ້ພີ່ນ້ອງເອີຍ. ມັນເປັນບ້ານນອກບ້ານນາຫຼາຍເນາະພີ່ນ້ອງເນາະ. ນີ້ບ້ານເຂົາເຈົ້າຄັກໄດ໋ເນາະ ເປັນບ້ານດັ້ງເດີມ. ອັນໜຶ່ງ ຈະມາຮອດທີ່ພັກ ສະຖານທີ່ໝ່ອງນີ້ເປັນວັດເກົ່າເຂົາເຈົ້າເນາະ ບ້ານກໍບົງ ເມືອງນາກາຍ ແຂວງຄຳມ່ວນ. ແຕ່ວັດໃໝ່ຜູ້ເພິ່ນຍ້າຍ ປຸ້ ຢູ່ພຸ້ນລະ ພຸ້ນລະ ທາງເທິງພູ ທາງປ່າຂຽວໆ ທາງນັ້ນເປັນຫ້ອງການ ນອນຢູ່ເນາະ ນອນຢູ່ນະ ຫ້ອງການກົມບ້ານເຂົາເຈົ້າບໍ່ແມ່ນຫຍັງ. ໂອກາດໜ້າພໍ້ກັນໃໝ່ບາດນີ້ ບາຍບາຍ.